ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຊິມາສອນຕິດຕັ້ງແອັບເນາະ, ແອັບດີເຈເນາະ, ຈະເປັນແອັບຕົວນີ້ເນາະ, ແອັບດີເຈຕົວນີ້ ສີເຫຼືອງນີ້ເນາະ. ຊຶ່ງລິງດາວໂຫຼດແມ່ນຂ້ອຍຊິແປະໄວ້ຢູ່ອັນກ່ອງຄອມເມັນ ຫຼືວ່າກ່ອງຄລິບເດີ. ຕິດຕັ້ງຜ່ານອີຊິງຄືເກົ່າເນາະ, ແຕ່ມື້ນີ້ຂ້ອຍຊິມາຕິດຕັ້ງຜ່ານໄອໂອເອັສກ່ອນ ຄືແອັບຕົວນີ້ເນາະ, ແອັບຕົວນີ້. ຊຶ່ງແອັບຕົວນີ້ມັນຊິເປັນແອັບເສຍເງິນເນາະ ຕົວນີ້ເນາະ, ຂ້ອຍຕິດຕັ້ງຜ່ານແອັບເສຍເງິນ ເພາະວ່າມັນຕິດຕັ້ງເທື່ອໜຶ່ງມັນຢູ່ໄດ້ປີໜຶ່ງເລີຍຕົວນີ້. ກໍຄືເຮົາເຂົ້າແອັບເລີຍເນາະ, ແອັບມາ. ເຊິ່ງແອັບຕົວນີ້ເນາະ ມັນຊິມີໃຫ້ເລືອກຕິດຕັ້ງເກມ, ເກມຄົບເກືອບທຸກເກມເລີຍເນາະ, ຕັ້ງແອັບ ເກືອບມີຄົບໝົດທຸກແອັບເນາະ, ມີແອັບຢູທູບ ມີຫຍັງ ສາມາດຕິດຕັ້ງໄດ້ຫຼາຍຢ່າງເນາະ, ມີໝົດ. ສາມາດຕິດຕັ້ງແບບຄ້າຍກັບອັນແອັບສະຕໍຫຍັງເລີຍ, ກົດອິນສະຕໍຫຍັງກໍໄດ້ເລີຍນະ. ແຕ່ມື້ນີ້ຂ້ອຍຊິມາຕິດຕັ້ງແອັບຢູ່ນອກພີ້ເນາະ, ນອກແອັບ. ແຕ່ວ່າແອັບດີເຈຢູ່ນີ້ກໍມີ, ແຕ່ວ່າມັນເປັນແອັບລຸ້ນເກົ່າ. ດີເຈນີ້ເນາະ ອັບເດດເມື່ອ 4 ປີທີ່ແລ້ວນະ, ມັນເປັນແອັບລຸ້ນເກົ່າ ຂ້ອຍເລີຍບໍ່ຕິດຕັ້ງເນາະ, ຊິມາອັບເດດຫຼິ້ນໃໝ່ໃຫ້. ມາຕິດຕັ້ງເລີຍເນາະ. ເຊິ່ງໄຟລ໌ອັບເດດແມ່ນຂ້ອຍຊິອັນ ໄປອັນອັບໄວ້ຢູ່ໃດເນາະ. ກົດເຂົ້າໄປແລ້ວ ກົດຕິດຕັ້ງ. ແຕ່ວ່າຕົວນີ້ຂໍ້ເສຍຄືຕິດຕັ້ງແອັບພາຍນອກແມ່ນມັນຈະຊ້າເນາະ. ສົມມຸດວ່າຄວາມຈຳຂອງແອັບຕົວໃດຫຼາຍທີ່ວ່າມັນຈະຊ້າ. ຄືຕົວນີ້ເພື່ອມັນຊິໂຫຼດນີ້ຊ້າຫຼາຍ, ບໍ່ຄືຕິດຕັ້ງຜ່ານເຄຊິງ. ແຕ່ວ່າຖ້າຕິດຕັ້ງແອັບຢູ່ພາຍໃນຂອງມັນນີ້ແມ່ນຈະໄວ ໄວທີ່ສຸດ. ດາວໂຫຼດປຶບແລ້ວກໍຕິດຕັ້ງເລີຍ. ຕົງຂ້ອຍແມ່ນຂ້ອຍຕິດຕັ້ງແລ້ວເນາະ, ຖືວ່າຂ້ອຍຊິບໍ່ຕິດຕັ້ງເພີ່ມ. ເຊິ່ງໜ້າຕາຂອງແອັບນີ້ມັນຊິເປັນແບບນີ້ເນາະ. ແບບນີ້ເລີຍ. ສາມາດໃສ່ຟັງຊັນໂປເນາະ ຫຼາຍ ໄດ້ໝົດເລີຍ. ບາງຄົນເນາະ ຖ້າຕິດຕັ້ງມາແລ້ວເນາະ ຢາກໃຫ້ມັນເປັນແນວນອນບໍ ເພາະວ່າບາງຄົນຕິດຕັ້ງມາ ມັນຊິເປັນປະມານ ຫັ້ນນະ ມັນຊິເປັນແບບນີ້ເນາະ ມັນຊິເປັນແນວນີ້ເນາະ ມັນຊິບໍ່ເປັນແນວນອນເນາະ. ບາງຄົນຕິດຕັ້ງມາໃຫ້ມາກົດທີ່ຮູບມິກ ທັງຮູບນີ້ ຮູບຂຽນນີ້ເນາະ ເລືອກຕົວໂປ ໃຫ້ມາກົດຮູບມິກເນາະ. ກົດຮູບເລກ 1 ນີ້ເດີ ບໍ່ແມ່ນຮູບມິກ ຮູບເລກ 1 ນີ້ ແລ້ວມາເລືອກໃຫ້ຄອນທຣາສນີ້ເນາະ ກົດເປີດແລ້ວກໍມາເລືອກນີ້ແນວນອນເນາະ. ແນວນອນເຮົາກໍຊິໄດ້ແບບນີ້ ແລ້ວມາລອງເບິ່ງເນາະ ວ່າມັນຊິເປັນແນວນອນບໍ່. ເດ ມັນກໍຊິເປັນແບບນີ້ແຫຼະເນາະ. ມັນຊິເປັນແນວນອນເລີຍແບບຊີ້ເນາະ. ການຕັ້ງຄ່າກໍມີແຕ່ປະມານນີ້ລະ ບໍ່ໄດ້ຕັ້ງຄ່າຫຍັງຫຼາຍ. ກັບແນະນຳໂປເນາະ ສຳລັບຜູ້ໃດຊິເປັນດີເຈ ແມ່ນຂ້ອຍຊິມາເປີດໃສ່ EQ ນີ້ເນາະ. ສົມມຸດວ່າເວລາເຮົາປ່ຽນເພງເນາະ ມັນຊິຄ້າຍກັບຄືຢູ່ເຄື່ອງດີເຈເລີຍ ເວລາເຮົາປ່ຽນເພງ. ເວລາເຮົາປ່ຽນເພງແລ້ວມັນຊິເຮັດແບບ ມັນຊິປັບໃຫ້ເຮົາອໍໂຕ້ເລີຍ ມັນຊິປັບໃຫ້ເຮົາອໍໂຕ້ເລີຍ. ມາຕົວນີ້ເນາະ ດຽວຄລິບໜ້ານີ້ແມ່ນເຮົາ ຂ້ອຍຊິມາແຈກຕົວນີ້ເນາະ ແຈກ VDJ ນີ້ເນາະ. ຊິມາແຈກຕົວນີ້ເນາະ ທີໜ້າ.